ອົາເປ້ເຈົ້ານະ ລອງແຮງໃໝ່ເດີ ລະລາຫັ້ນນະ ບໍ່ໄດ້ເສຍເງິນ ເຈີຕະຫຼອດ ມາຕະຫຼອດ ປີແອດ ມັນກໍຫຼາຍຄົນມາຊື້ເນາະທຸກຄົນ ໝົດນັ້ນ 500 ເທົ່ານັ້ນທຸກຄົນ ລວມໝົດຖືກຢູ່ 700 ສາມຖົງ 700. ໄປທ່ຽວເດີນໄທ ເຈົ້າເປັນຄົນບໍລິຫານ. ເອົາ ສະບາຍດີພີ່ນ້ອງໝົດສຸຄົນເດີ ບ້ານນາພູເຂົາຄວາຍ ດິນແດນໜາວ. ດົນແລ້ວບໍ່ໄດ້ໄປຕະຫຼາດ ມື້ນີ້ຊິພາພີ່ນ້ອງໄປຕະຫຼາດສົດ ຢູ່ຣັດເຊຍຊິເປັນແນວໃດ ເບິ່ງເຮົາຊິໄດ້ຫຍັງແດ່ມື້ນີ້ນະ. ມື້ນີ້ໄປນຳກັນສີ່ຄົນ ມາທີ່ຊອຍເດີມ ພາຂຶ້ນລົດເມບ່ອນເດີມບ່ອນເກົ່າ. ເບິ່ງຊິໄປເປ້ຊີ້ນຢູ່ຣັດເຊຍຊິໄດ້ສ່ຳໃດມື້ນີ້ນະ. ເປ້ຊີ້ນ ເປ້ຊີ້ນ ເອົາ ສະບາຍດີໄທ ໄປໃສມື້ນີ້? ໄປຕະຫຼາດ ໄປຕະຫຼາດ ຊື້ກະດູກ ຊື້ຫຍັງມາ ຊື້ຊີ້ນ ຊື້ຫຍັງມາເຮັດກິນຄັບ. ມື້ນີ້ເອົາກັນໄປສີ່ຄົນ ຊິໄປເປ້ຊີ້ນຢູ່ຣັດເຊຍຊິໄດ້ສ່ຳໃດ? ໂອ້ ວຽກໃໝ່ ເບິ່ງຊິໝົດງົບເທົ່າໃດ? ເຂົາປະກາດຊອກວຽກ ບ່ອນເຮັດວຽກວ່າຫັ້ນ. ເອົາ ເຂົາຈະໃຫ້ເບີໄວ້ເດ້ວ່າວຽກຢູ່ໃສ ແຕ່ປະທີ່ຢູ່ສະຖານທີ່. ໂອ້ ເຮົາເບີເຂົາກໍມີໃຫ້ເນາະ. ຄັນວ່າຢາກເຮັດຕິດ ຖືວ່າຄັນເຮົາຢາກມາເຮັດວຽກຢູ່ນີ້ເນາະ ຕິດຕໍ່ ຕິດຕໍ່ຫາເດີ. ນີ້ມີເບີ ຄັນຜູ້ໃດເນາະ ຖ້າວ່າງວຽກວ່າງງານກັນນີ້ ວຽກດ່ວນ ຖືວ່າເຮັດມື້ນີ້ຮັບມື້ນີ້ເລີຍເງິນ. ສະບາຍດີເນາະທຸກຄົນເນາະ ມື້ນີ້ເຮົາຊິໄປຕະຫຼາດສົດ ເພາະວ່າດົນແລ້ວເຮົາບໍ່ໄດ້ໄປເນາະ. ເບິ່ງເຮົາຊິໄປແລ້ວຊິໄດ້ຫຍັງແດ່ມື້ນີ້ ມານຳກັນສີ່ຫ້າຄົນ ເພາະວ່າເຮົາຊິຊື້ເຄື່ອງຫຼາຍມື້ນີ້. ເບິ່ງສິນຄ້າຢູ່ບ້ານເພິ່ນຊິໄດ້ຫຍັງແດ່ມື້ນີ້ເນາະ ຈະເປັນຊີ້ນ ຊີ້ນໝູ ຊີ້ນງົວ ແລ້ວກະປາ ແລ້ວກະໄກ່ ເຮົາຊິໄປເອົາ ເບິ່ງເຮົາຊິໄດ້ສ່ຳໃດມື້ນີ້ເນາະ. ເອົາ ລົດກໍມາພໍດີ ປັບ ໄປເປ້ເຄື່ອງມື້ນີ້ນະ. ເອົາຂຶ້ນດ້ານຫຼັງເອົາ. ເອົາ ເຈີກັນເດີພີ່ນ້ອງ ຢູ່ຕະຫຼາດ ເບິ່ງເຮົາຊິໄດ້ຫຍັງແດ່ ປະມານ 40 ຫາ 50 ນາທີ. ຕິດລົດເມ ຮັບເຊັກລົດເມ ມາກັບນ້ອງຊາຍຕາ. ອັນນັ້ນແມ່ນໂຕເປ້ໃໝ່ ມາແຕ່ລາວໃໝ່ໆ ອັນນີ້ນະ ຫາກໍມາແຕ່ບ້ານ ຍັງບໍ່ຮູ້ຫຍັງເທື່ອ. ເພິ່ນຊິລອງໄປຕະຫຼາດໃໝ່ໆ ຄັ້ງແລກ ເພິ່ນວ່າ ເປັນແນວໃດຝາກເພິ່ນແດ່ເດີ. ໄປ ເອົາ ເຈີກັນປະມານ 40 ຫາ 50 ນາທີ ຈະເປັນຈັ່ງໃດເນາະ. ອັນນີ້ບັນຍາກາດຢູ່ໃນລົດເມ. ເອົາ ຕອນນີ້ກໍຮອດສະຖານທີ່ແລ້ວ. ເອີ ເບຣກແຮງແທ້. ເອົາ ຕະຫຼາດເກົ່າ ຕະຫຼາດເດີມ ໃຈກາງເມືອງ. ໄປ ເຈີກັນທຸກຄົນ ເບິ່ງຫັ້ນຊິເປັນຈັ່ງໃດຢູ່ໃນຕະຫຼາດເນາະ. ນັ້ນເນາະ ຕະຫຼາດເນາະ ທຸກຄົນເນາະ ບ່ອນຕຶກຕົວນັ້ນ. ເບິ່ງວ່າເຂົ້າໄປຊິເປັນແນວໃດ. ອັນນີ້ກໍແມ່ນຄິວລົດເມ ຖືວ່າກວ້າງຂວາງ. ສີ່ຄົນ ເຮົາເປັນມືກ້ອງ ໄອ້ນ້ອງເປັນຜູ້ເປ້ ໝູ່ຄູ່ເປ້. ຜູ້ຈ່າຍຕະຫຼາດລະແມ່ນອັນຜົງຂຽວມື້ນີ້ນະ. ອັນນີ້ລະແມ່ນກໍມາແຕ່ລາວໄດ້ 2 ອາທິດ ຍັງບໍ່ຮູ້ຫຍັງ ເພິ່ນຢາກມາເຫັນຕະຫຼາດແດ່ ເພິ່ນວ່າ ຍັງບໍ່ຮູ້ຫຍັງເທື່ອ ມາໃໝ່. ເອົາ ຝາກພີ່ນ້ອງເປັນກຳລັງໃຈເດີ. ເອົາ ເປັນຈັ່ງໃດມາຢູ່ພີ້? ຄວາມຮູ້ສຶກຈັ່ງໃດ? ໂອ້ ຄັກຫຼາຍ ຄັກຫຼາຍ. ໜາວບໍ່? ທຳມະດາ ທຳມະດາ ທຳມະດາເນາະ. ໂອ້ ເອົາ 8 ອົງສາ ທຳມະດາ ມື້ນີ້ໜາວປານໃດ. ເອົາ ເພິ່ນມາແຕ່ລາວ ຢູ່ແຂວງ ແຂວງຫຍັງເກາະເຈົ້າຢູ່? ບໍລິຄຳໄຊ ແຂວງບໍລິຄຳໄຊເດີ ອ້າຍບ່າວບໍລິຄຳໄຊ ປະເທດລາວ ພາກກາງຂອງລາວ. ເອົາ ໄປ ເຂົ້າໄປເບິ່ງ ເຈີກັນໃນຕະຫຼາດ. ງາຄັກບໍ່ມື້ນີ້? ລົມສາວອະຫັ້ນ ບອກເພິ່ນປັນໃຫ້ແດ່. ປັນໃຫ້ທຸກຄົນແດ່ເນາະ. ເອົາ ເຮົາຊິຮອດຕະຫຼາດແລ້ວເນາະທຸກຄົນ. ປ້າ ນົກຫຼາຍຂະໜາດ. ເອົາ ເຈີກັນໃນເດີທຸກຄົນ ເຈີກັນຢູ່ໃນຕະຫຼາດ. ເອົາ ຝາກເດີທຸກຄົນເດີ ບາຍບາຍ. ສາວກໍໄດ້. ເອົາ ເຮັດຫຍັງ? ສຸກຫວາ? ລອງຫວາ? ບາດລະ 50 ໜຶ່ງກີຕາ 50. ເອົາ ເຮົາກໍຕາມຜູ້ບ່າວໄວລຸ້ນເນາະ ຍັງບໍ່ມີໃຜມີລູກມີເມຍເດີ ຍັງໂສດເບິດນີ້ນະ. ບາຕິກນີ້ມັນ 200 ເອີຍ 2 ບາດລະບໍ່ 100 ແລ້ວ. ງັບຫວາ ຊິງັບຫວາ? ຮະ? ງັບບໍ່ຫັ້ນ ຊິລອງຫວາ? ມາຊື້ກະເປົາໃຫ້ ແຖມດ້ວຍ ມັນມີຫຼຽນ. ເອົາ ເບິ່ງຊິລອງແຮງ ມາແຕ່ລາວຊິລອງແຮງໃໝ່ໆ. ເອົາ ເບິ່ງ ເພິ່ນຢາກລອງແຮງ. ເອົາ ສະບາຍດີປີຫວຽດ ດູເຊຍ ລາວ ຕົວນົກ ໃຊ່ ຕົວນົກ. ໂອ້ ຕົວນົກກໍງາມ ໃຫ້ມັນບິນ ໃຫ້ມັນບິນຫວາ. ເອົາ ຟ້າວຕີເດີ ຖ້າເດີ ຖ່າຍນົກກ່ອນ. ເອົາ ຊິລອງ ມັນຊິງາມບໍ່ ເພິ່ນວ່າ ເຫັນແຕ່ເພິ່ນເຮັດເນາະ. ເບິ່ງເຮົາມາຊິເປັນຈັ່ງໃດ. ເອົາ ກ້າມບໍລິຄຳໄຊ ເອົາເດ້ ຊິໄດ້ ຮຶບ ໂອ້ ໂອ້ ເທົ່າໃດເນາະ ໂອ້ ເທົ່າໃດ ມັນບໍ່ຄ່ອຍ 200 255 ເຮົາເທົ່າໃດກໍເຮົາ ມຶງເທົ່າໃດ 400 ປາຍພຸ້ນ 480 ປາຍພຸ້ນ. ແຮງໃໝ່ມາແຕ່ລາວ ເອົາ ແຮງບໍລິຄຳໄຊ. ອັນນີ້ກໍເປັນຕະຫຼາດສົດເນາະທຸກຄົນເນາະ ແຕ່ຫາກຄົນຣັດເຊຍແທ້ໆ ສ່ວນຫຼາຍກໍຈະບໍ່ມາ ເພິ່ນກໍບໍ່ມາເຂົ້າມາຊື້ ສ່ວນຫຼາຍກໍຈະມີຄົນແຕ່ຕ່າງປະເທດທີ່ມາອາໄສ ຈະເປັນຄົນຢູ່ອັນຕິດຊາຍແດນນຳຣັດເຊຍນີ້ແຫຼະທຸກຄົນ ເພາະວ່າສ່ວນຫຼາຍຄົນຣັດເຊຍແທ້ໆກໍບໍ່ໄດ້ມາເດີ. ປ້າ ບິນນະ ເອົ້າ ດຶງຜິດອັນ. ປ້າ ເຂົ້າມາໃນຄົນ ເອົາ ຕະຫຼາດເນາະ ບັນຍາກາດໃນຕະຫຼາດສົດ ຄົນກໍເປັນວຸ້ນໆ ສ່ວນຫຼາຍຄົນຣັດເຊຍແທ້ກໍບໍ່ມີເນາະທຸກຄົນເນາະ ຈະມີແຕ່ຄົນຕ່າງປະເທດທີ່ມາອາໄສຢູ່ໃນຣັດເຊຍ ເພິ່ນກໍຈະຊື້ມາຂາຍກັນຢູ່ນີ້ເນາະ ອາຫານຫຼາຍໆທາງ ເພາະວ່າຫຼາຍໆຄົນມາເນາະ ສ່ວນຫຼາຍກໍກິນອາຫານກໍຕ່າງກັນ. ເອົາເບິ່ງທຸກຄົນ ອາຫານບໍ່ແພງເດ້ທຸກຄົນ ຢູ່ຣັດເຊຍນະ 50 ຮູເບິນໜຶ່ງແມ່ນ ກິໂລໜຶ່ງ 1 ກິໂລ ເປັນເນື້ອແບບຕີນມັນ ເຮົາໄປເຮັດທອດ ເຮັດນ້ຳມັນ ຄຽບໝູ ເຮັດອັນເຝີ ຫຍັງກໍເຂົາ ໝູກອບ ໝູຫຍັງຫັ້ນນະ ພໍດີແມ່ນນະທຸກຄົນ ໂລໜຶ່ງ 50 ໂລໜຶ່ງມົ້ງ 12 13 ພັນບ້ານເຮົາທຸກຄົນເອີຍ ເພາະວ່າ 100 ໜຶ່ງຈະຖືກເງິນລາວເຮົາຢູ່ປະມານ 25 ພັນພີ່ນ້ອງ 100 ຮູເບິນຖືກຢູ່ປະມານ 25 ພັນ. ແຕ່ວ່າຊ່ວງນີ້ເງິນລາວມັນເຟີ້ຫຼາຍ. ອັນນີ້ກໍເປັນຂາປະຈຳທີ່ເຮົາມາເອົາ. ບິສນານາດາ. Смотри. 350. ໝົດນີ້ກໍມີແຕ່ 300 ທຸກຄົນ. Ещё можно? Ещё, ещё, да. ໂອ້ ເອົາເບິດເລີຍ. 570. ໝົດນັ້ນ 500 ເທົ່ານີ້ທຸກຄົນ ໝົດຫັ້ນຖືກຢູ່ປະມານ ຖືກຢູ່ປະມານ 125,000 ທຸກຄົນ ເງິນ 125,000. ບັນຍາກາດຄົນບ້ານເພິ່ນກະອາລົມດີໄດ໋ທຸກຄົນເອີຍ ງ່າຍໆ. ເອົາ ນີ້ເຮົາຊິເປຢ່າງໃຫຍ່ແລ້ວມື້ນີ້ນະ. Вот это вот 390. ບໍ່ເອົາຫວານີ້? ເອົາ ເບິ່ງເຮົາຊື້ຂາໝູ ຂາໝູເນາະ. ໝົດນີ້ເທົ່າໃດຫັ້ນເຕີ? ຂາໝູນີ້ ຮະ? 400. ໝົດນີ້ 400 ທຸກຄົນ 90 ພັນ. ຂາໝູໝົດນີ້ 90 ພັນ ຖືກຈັກໂລ? 4 ໂລ 5 ໂລ 4 ໂລ ເພິ່ນໄລ່ 5 ໂລເລີຍ. ໝົດແຕ່ 90 ພັນທຸກຄົນ ໝົດນີ້ 90 ພັນ. ເນື້ອໝູແບບສົດໆເລີຍເດີທຸກຄົນ ເຈົ້າຂອງເນື້ອໝູ ເນື້ອສົດໆເລີຍໃໝ່ ໆ. ມື້ນີ້ຄືເຂົ້າເຄື່ອງເຂົ້າ ເນື້ອໝູນີ້ເປັນເນື້ອໝູສິນຄ້າຢູ່ຣັດເຊຍບໍ່ແພງທຸກຄົນ. ເນື້ອໝູນີ້ໂລໜຶ່ງຖືກເງິນລາວເຮົາແຕ່ 50 ພັນທຸກຄົນ 50 ຫາ 60 ພັນ. ບັນຍາກາດຢູ່ໃນ ແມ່ຄ້າກໍງາມ. 570. ເດີ. 100 ເຈ 300 ບາດ. ບັນຍາກາດຢູ່ໃນ ແມ່ຄ້າກໍງາມ. ເພິ່ນອັນນັ້ນເອົາໃຫ້ລ້າໆເດ້ທຸກຄົນ. ມັນເປັນແບບອັນໜັງໝູທຸກຄົນ ໜັງໝູເຮົາ ຖ້າເພິ່ນ ບ້ານເພິ່ນບໍ່ກິນ. Спасибо вам большое. ເດີ ເດີ ເດີ. ເອົາເປ້ເຈົ້ານະ ລອງແຮງໃໝ່ເດີ. ລ້າໆຫັ້ນນະ ບໍ່ໄດ້ເສຍເງິນ. ເປັນໜັງໝູເນາະ ປະມານ 7-8 ໂລພຸ້ນແຫຼະ ເພິ່ນໃຫ້ລ້າໆ. ນີ້ ອັນນັ້ນເພິ່ນກໍໃຫ້ລ້າໆ ເອົາມາ ເອົານຳໂອໄທເອົາ. ອັນນັ້ນເພິ່ນກໍໃຫ້ລ້າໆອີກໜັງໝູ ເພາະວ່າບ້ານເພິ່ນບໍ່ຮູ້ເນາະ ເພິ່ນບໍ່ກິນ. По 50 рублей. ເອົາລະແມ່ ເອົາລະແມ່ຕາ. ມັນຫຼາຍແລ້ວ. По 50 рублей. Возьми. 50. На 70 рублей вот это. Да, да. Забирай. ເຈົ້າຊິເອົາ Да, да, надо. ບໍ່ ບໍ່ຮອດ 20 ພັນທຸກຄົນ. Плюс 70, ага. ເອີ ເອົາ ປ່ຽນກັນເປ້. ບໍ່ແພງທຸກຄົນ ຖ້າເປັນເນື້ອໝູເນື້ອຫຍັງນີ້ບໍ່ແພງທຸກຄົນເລີຍເນາະ. ມື້ນີ້ເຮົາກໍຊິເປັນຜູ້ອັດຄລິບ. Давай ещё. ເອີ ຜູ້ໜຶ່ງໄລ່ແລ້ວກໍຈະຄ່ອຍຄືນໃຫ້ກັນ ແລ້ວຈຶ່ງຄືນໃຫ້ກັນ. ເອົາ ໄດ້ສາມຄົນ. Да. Ещё приехал. Да, да. ໄປ ເຮົາກໍຍ່າງຕໍ່ ຍ່າງຕໍ່ເນາະ. ສາມສີ່ຄົນໄດ້ ເອີ ໄປ ໄປຫາຄ່າ ຍ່າງໄປຮ້ານຂາປະຈຳເນາະ ເພິ່ນຈະຂາຍຜັກ ເຮົາຈະໄປຊື້ຜັກ ເຮົາຊື້ຊີ້ນ ຊື້ກະດູກ ແລ້ວເຮົາກໍຊິເອົາຜັກ. Пожалуйста, здесь. ໂອ້ ມາແລ້ວ ຄັນຫາຂາປະຈຳ. Привет. ໂອ້ ຜັກເພິ່ນງາມຫຼາຍຮ້ານນີ້ນະ ມາມື້ໃດຕ້ອງໄດ້ຊື້ຢູ່ນີ້. ເບິ່ງຫອມບົວງາມໆເດີ ຫອມບົວ ຫອມບົວ ຜັກກາດ. ລາຊິຈຽນ ເຈີຕະຫຼອດ ມາຕະຫຼອດ. ຊື້ຫອມບົວ ຊື້ຫອມ ໄດ້ເລີຍ. ກໍຈະມີຫຼາຍແນວເນາະ. ໂອ້ ສ່ວນຫຼາຍຈະເປັນມັນ ມັນດອກໝາກເຜັດກໍມີ ດອກໝາກເຜັດ. ມັນກໍຫຼາຍຄົນມາຊື້ເນາະທຸກຄົນ. ໄດ້ຫອມຜັກຊີ ເບິ່ງຕົ້ນຜັກສະຫຼັດຕົ້ນນ້ອຍໆນະ ຜັກສະຫຼັດປູກໃສ່ນ້ຳນະເນາະ. ເພິ່ນໃຈດີຂະໜາດຮ້ານນີ້ນະ ຊື້ເທື່ອໃດແຖມໃຫ້ຫຼາຍໆ. ໄປ Спасибо большое вам. ເອົາຕົວນ້ອຍກໍໄດ້ ກໍໄດ້ ກໍໄດ້ ໄດ້ ຊື້ເນື້ອໝູທຸກຄົນ ຮະ ໄດ້ ເອົາໄດ້ ເປັນເນື້ອໝູທຸກຄົນ ກິໂລລະ 200 ປາຍທຸກຄົນ ຄ່າເງິນກີບບ້ານເຮົາ 55 ພັນ ເງິນກີບບ້ານເຮົາ 55 ເຕັກສິນຄ້າ ເອົາໄປໃສ່ລະສອງຄົນ ສົ່ງຕົວວ່າງກ່ອນ ຕົວບໍ່ວ່າງລະ ລວມໝົດຖືກຢູ່ 700 ສາມຖົງ 700 ໄປ Спасибо большое. ຊື້ເນື້ອໝູ ແລ້ວກໍໄດ້ເອັນ ເອັນງົວ ເອັນງົວທຸກຄົນ 2 ໂລ 400 ເຈົ້າຂອງ ຂອງເຈົ້າຂອງຊື້ໄກ່ 400 400 ບໍ່ແພງ ຄັກ ຂອງໂຕ ເຮົາມາເອົາໄກ່ເນາະທຸກຄົນເນາະ ໄດ້ຈັກໂຕ ໄດ້ຈັກໂຕຮະ ໄກ່ນະ? ຫ້າໂຕ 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 ຫ້າໂຕໄກ່ທຸກຄົນ ໃສ່ເບິ່ງເທົ່າໃດ ໄກ່ໂຕລະ 100 ປາຍຮູເບິນທຸກຄົນເອີຍ 140 30 40 ຖ້າເປັນເງິນກີບເຮົາກໍຢູ່ປະມານ 45 ພັນເນາະ ຫາ 50 ພັນເນາະ ໂຕໜຶ່ງເນາະ ໄກ່ 40-50 ພັນ ຖ້າເປັນເງິນບາດກໍຊິຢູ່ຖືກຢູ່ປະມານ ໄກ່ໂຕໜຶ່ງ 80 ບາດທຸກຄົນເອີຍ. ນີ້ກໍແມ່ນຕະຫຼາດຂາຍໄກ່ຂາຍປາ. ມາເອົາໄກ່ເນາະທຸກຄົນເນາະ ໄດ້ໄກ່ຫ້າໂຕ ໂຕໜຶ່ງກໍຊິປະມານ 45 ຫາ 50 ພັນທຸກຄົນ ບໍ່ແພງເດີໄກ່ນະ ລົກຂົນລົກຫຍັງລະອຽດ ມີແຕ່ຕົ້ມເລີຍເມືອນະ. ບໍ່ກິນເດີ 49 ຫຼຸບ 49 ຫຼຸບ ຂອງເຈົ້າມີເກດເດ້ 100 ປາຍເດ້ນີ້. ອໍ ຫິວຫວາ? ຫິວ ຫິວແຮງ ເຄື່ອງຈົນລຽນໃສ່ຮ້າຍ. ໄກ່ ເປເຂົ້າ ອຸໄທ ເກເຂົ້າ 10 ຖົງວ່າອຸໄທ. ເອີ 10 ຖົງ. ຜູ້ໃດຢາກເຫັນຄອມເມັນ ຢາກເຫັນຄອນເທັນຫຍັງກະຄອມ ເມັນມາ ຄອມເມັນມາ ເອີ ເຮົາ ທາງເຮົາຊິມີຄອນເທັນເຮັດໃຫ້ເບິ່ງຈັກໜ້ອຍນະ. ເອີ ເອົາ ບາຍບາຍທຸກຄົນເດີ ໂຊກດີມີໄຊ ຝາກຄລິບບ້ານນາພູເຂົາຄວາຍເດີ ບາຍບາຍ.